ສະບາຍດີ, ນ້ອງຊື່ທ້າວ ທີລະວັດ ຈັນນາງວົງ, ລະຫັດປະຈຳຕົວນິສິດ 68010118510. ມື້ນີ້ນ້ອງຈະມາອ່ານນິທານໝາກກະໂພກ ໃນລາຍວິຊາທັກສະລາວຂັ້ນຕົ້ນເພື່ອການສື່ສານຂອງອາຈານຮອງເຕ້. ພ້ອມແລ້ວ ໄປກັນເລີຍ. ໃນເມື່ອກ່ອນມີຜົວເມຍຄູ່ໜຶ່ງທີ່ໃຊ້ຊີວິດຢູ່ນຳກັນຢູ່ບ້ານປ່າຄາດອນ ເຂດຊົນນະບົດທີ່ຫ່າງໄກ. ເຖິງສອງຜົວເມຍນັ້ນໄດ້ຖືເອົາການເຮັດໄຮ່ເປັນອາຊີບຕົ້ນຕໍໃນການເຮັດການສ້າງ. ໃນມື້ໜຶ່ງ ຜູ້ເປັນເມຍກໍເລີຍເປັນໄຂ້ໜາວ ແລະ ຜູ້ເປັນຜົວກໍບໍ່ຮູ້ຊິເຮັດແນວໃດ ຍ້ອນວ່າບໍ່ມີໂຮງໝໍຢູ່ໃກ້ ຫຼືວ່າບໍ່ຮູ້ຈັກ. ຜູ້ເປັນຜົວກໍເລີຍເອົາໄມ້ເຮ່ຍໄມ້ຟາງທີ່ແຫ້ງແລ້ວມາເຮັດກອງຂຶ້ນ ແລ້ວກໍໄດ້ດັງໄຟໃຫ້ເມຍຜິງ. ຜູ້ເປັນເມຍກໍເລີຍອຸ່ນຂຶ້ນ. ໃນຂະນະທີ່ໄຟໄໝ້ໄມ້ເຮ່ຍໄມ້ຟາງນັ້ນ ກໍເລີຍເຮັດໃຫ້ໄມ້ເຮ່ຍໄມ້ຟາງແຕກ ແລະ ເກີດສຽງດັງຂຶ້ນໂປ່ງປາງໂປ່ງປາງ ເຮັດໃຫ້ຜີສາງນາງຮ້າຍທີ່ເຮັດໃຫ້ເມຍຂອງລາວເຈັບເປັນກໍໜີໄປ ແລະ ເມຍຂອງລາວກໍຮູ້ສຶກດີຂຶ້ນດີຂຶ້ນ ແລະ ໃນທີ່ສຸດເມຍຂອງລາວກໍເລີຍດີໄຂ້ໜາວ. ສະນັ້ນຈຶ່ງເກີດເປັນທີ່ມາຂອງກະໂພກທີ່ພວກເຮົາເອົາມາຈູດໃຫ້ມີສຽງດັງໃນງານບຸນຕ່າງໆ ໂປ່ງປາງໂປ່ງປາງ ເພື່ອສະແດງເຖິງການທ້າທາຍ ແລະ ການຂັບໄລ່ຜີສາງນາງຮ້າຍ ທີ່ເອີ້ນວ່າເປັນການສ້າງຄວາມອົບອຸ່ນໃນບຸນຕ່າງໆ.